ວາມສາມາດເຮັດບໍ່. ແຕ່ວ່າເຈົ້ານີ້ໄດ້ເບິດເນາະ. ໄດ້. ໂອ້ ສຸດຍອດສະແຕວເລີຍ ເລືອກຄົນບໍ່ຜິດ. ເບິ່ງຝຣັ່ງກໍພໍ ເຮົາໄດ້ເປັນຜູ້ສອນໃຫຍ່. ເລືອກຄົນບໍ່ຜິດແລ້ວ. ເປັນແນວໃດດຽວນີ້? ໂດຍ. ມັນຕື່ນອົກຕື່ນໃຈ. ກໍຍັງວ່າໄປເຮັດວຽກຢູ່ສາລະວັນນີ້ ເຮົາລະໄປເປັນລູກມືໃຫ້ເນາະ ຫຼາຍ. ເອົາເນາະພີ່ນ້ອງເອີຍ ດຽວມາເບິ່ງກັນຊ່ວງແລງໆກ່ອນພີ່ນ້ອງເອີຍ. ອ້າຍຜູ້ບ່າວຜູ້ສາວ ຊ່ວງແລງໆ ກິນເຂົ້າກັບຫຍັງເດ້ເນາະພີ່ນ້ອງເອີຍ ຢູ່ໃນ ໄປພີ່ນ້ອງເອີຍ ດຽວເຂົ້າໄປຫາສາວແຕວເພິ່ນກ່ອນພີ່ນ້ອງ ກັບບ່າວພອນເນາະ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ໄປ ແນວໃດເດ້ເນາະ ຜູ້ບ່າວຜູ້ສາວນີ້ ຄືຢູ່ແຕ່ໃນເຮືອນແທ້ເນາະ. ໃຊ່ລະ ໂອ້ ຜູ້ບ່າວຜູ້ສາວນີ້ຢູ່ແຕ່ໃນເຮືອນແທ້ເນາະ. ໂອ້ ກຳລັງຈົ່ມຫາບໍ່? ໂອ້ ພີ່ນ້ອງເອີຍ ບໍ່ຮ້ອນບໍ່ຢູ່ໃນເຮືອນຫະ? ເອົ້າ ຊື້ໂທລະທັດເຫິງບໍ່ໄດ້ ແມ່ນບໍ່? ໂອ້ຍ ຕີນກະດຳແທ້ນີ້ເນາະ. ຂ້ອຍໃຫ້ມາແຕ່ ມາກໍຂຶ້ນມາປານຄັນໜ້າຄັບ. ໃສ ຕິດຢູ່ແຈໃດ? ໃສ ຕິດດາດຟ້າເລີຍ. ເບິ່ງບອນບໍ່? ສະບາຍດີ. ໂອ້ຍ ສະບາຍດີ ສະບາຍດີ. ບໍ່ຮ້ອນບໍ່? ຮ້ອນຢູ່ເສີຍເນາະ. ມີພັດລົມ ໂອ້ຍ ພັດລົມນ້ອຍ. ເຮັດເຂົ້າແລງກິນຫຍັງກັນມື້ນີ້? ເຂົ້າໄໝ້ປາມັນເຮົານີ້ ຍັງບໍ່ທັນໄດ້ກິນ. ບໍ່ມີໄຟບໍ່? ມີ ເປີດດູໄຟຫະ. ໂອ້ຍ ເນາະ ຈັກແມ່ນເພິ່ນມັກຢູ່ມືດເນາະ. ມານັ່ງເບິ່ງ ເປັນຫຍັງແຕ່ວ່າລາວດຸຂະຫຍັນໂທຢູ່. ໂທ້ ໂອ້ ພີ່ນ້ອງເອີຍ. 2-1 ລະ ບໍ່ໄຫວລະ ເສຍລະ. ໃຊ້ອີ່ຫຍັງກັບອີ່ຫຍັງ? ໄທກັບໄທ. ລະຫວ່າງ ແບບວ່າເມືອງ ຄືເມືອງອັນທ່າພະບາດກັບເມືອງປາກຊັນຊີ້ນະ. ໂດຍ ໂດຍ. ໝົດກັນກໍໄດ້. ໄດ້ຢູ່ ໄດ້ຢູ່. ຍັງບໍ່ລົບກວນ. ເນາະ ກະດຽວວ່າເຂົ້າໄປໃນບ້ານຄືບໍ່ເຫັນຢູ່ນອກ ໄປຈອບເບິ່ງກ່ອນນາວ່າ. ເຂົ້າໄປໃນບ້ານ ຍັງບໍ່ທັນໄດ້ເຂົ້າ. ຍັງບໍ່ທັນເຂົ້າບໍ່? ໂດຍ ເຂົ້າໄປນະ ເຂົ້າໄປວຽກໄປງານເຈົ້ານະ ເຂົ້າໄປເບິ່ງ. ຈັກໜ້ອຍວ່າຊິອາບນ້ຳອາບໃນ ໄປເບິ່ງ ເຮັດໃຫ້ມັນແລ້ວມັນທົ່ວ ມັນຈັ່ງຢູ່ສະບາຍເຮົານີ້ນະ. ແລ້ວໄດ້ຊະ ໄດ້ອັນຕິດຕໍ່ເມືອຢູ່ບໍ່ ທາງບ້ານທາງຫຍັງ? ຍັງຢູ່. ມີ ຕ້ອງທາງນັ້ນເຊັນຍົກຍ້າຍມາພີ້ ແລ້ວກໍຕ້ອງມີຜູ້ຮັບຢູ່ພີ້ອີກໄດ໋ ຈັ່ງໄດ້. ຄັນວ່າ ເອົາເລື່ອງສຳມະໂນສາວແຕວນີ້ຫວາ? ແມ່ນ. ແມ່ນແຫຼະ ຄັນແມ່ນອັນນັ້ນ ເຮົາຊິລົມກັບພໍ່ເຖົ້າໃຫ້ລາວຄ້ຳປະກັນ ຊິພໍຊິໄດ້ບໍ່? ຄັນເປັນໄປໄດ້ກໍພໍ່ເຈົ້າເອງຫັ້ນແຫຼະ. ພໍ່ລາວເປັນຄົນພື້ນຖານນີ້. ແມ່ນ ເພາະວ່າລາວຢູ່ໃນບ້ານນີ້. ນະ ມັນກໍແຮ່ງງ່າຍແຫຼະເນາະ. ກໍງ່າຍ. ເປັນຄົນພື້ນຖານ. ເຈົ້ານະມີຊື່ຢູ່ນີ້ບໍ່? ບໍ່ມີ. ບໍ່ມີ. ເຈົ້າເຂົ້າຫັ້ນ ແລ້ວບັດຍາມເພິ່ນເຮັດ ມາເຮັດສຳມະໂນອີ່ຫຍັງແຫຼະ ຄັນເຮົາຢາກເຮັດອອກເຮືອນຕ່າງ ເຮົາກໍຈັ່ງອອກຕ່າງຫາກມັນ ເພາະວ່າເຮົາ ແຕ່ວ່າສຳມະໂນຕົວເລກຕົວເກົ່ານີ້ບໍ່ໄດ້ຂຶ້ນຢູ່ນຳພໍ່ນຳແມ່ບໍ່? ບໍ່. ມັນຍາກ. ຢູ່ພຸ້ນມີບໍ່? ຢູ່ພຸ້ນ ບໍ່ມີເສຍລະ. ມີ ມັນກໍຕ້ອງມີຢູ່ໃນຫົວຂົ້ວໃຫຍ່ເພິ່ນ ຢູ່ໃນປຶ້ມແຟ້ມ ຢູ່ການບ້ານ. ແມ່ນ ມັນຕ້ອງມີຢູ່ແລ້ວໃນຫົວຂົ້ວໃຫຍ່ເພິ່ນນະ. ວ່າແຕ່ຈະບອກໄອ້ຊື່ພໍ່ຊື່ແມ່ເຈົ້າຢູ່ເຮືອນນັ້ນເຮືອນນີ້ ເພິ່ນຄົ້ນຫາໃຫ້ໄດ້ເບິດດອກ. ບໍ່ຍາກດອກ ແລ້ວກໍໃຫ້ເພິ່ນອັດອອກມາເປັນປຶ້ມສຳມະໂນເລີຍ. ແມ່ນ ແຕ່ວ່າເຈົ້າຊິໄປແລ່ນຢູ່ພຸ້ນ ອອກມາພຸ້ນກະ ມັນກະເປັນທິດພຸ້ນໃດ໋. ແຕ່ວ່າບໍ່ຮູ້ວ່າເພິ່ນຊິເອົາເທົ່າໃດ. ຄືວ່າໄດ້ຍິນສາວບຸນວ່າ ເພິ່ນວ່າມີເງິນ 2-3 ພັນບໍ່? ທາງຜູ້ໃຫຍ່ເພິ່ນຊ່ວຍມາ. 2-3 ພັນມັນກະຍັງບໍ່ພໍດອກ ເພາະວ່າມັນຕ້ອງແລ່ນຫຼາຍສິ່ງຫຼາຍຢ່າງ. ເຮັດອັນນີ້ມັນຕ້ອງ ເຮົາຕ້ອງຍື່ນຫັ້ນຍື່ນນີ້ແດ່ ມັນຈັ່ງໄວ. ຄັນມີຂຶ້ນໄດ້ນີ້ເຮົາກໍບໍ່ໄດ້ຍາກເລີຍ. ເອີ ບໍ່ຍາກດອກ ເຈົ້າມີແຕ່ໄປຍົກຍ້າຍພຸ້ນມາຢູ່ພີ້ເຈົ້າກະ. ຂໍພຽງແຕ່ວ່ານີ້ຂຶ້ນໄດ້ເປັນຫຼັກເລີຍນີ້ ແລ້ວເລີຍໄດ້. ແຕ່ມື້ນີ້ກໍໄປຄອບ ໄປບອກເພິ່ນຫັ້ນແຫຼະວ່າ ມີຄົນມາຢູ່ມາຫຍັງຢູ່ ເຂົ້າມາຢູ່ນຳເນາະ. ໄປບອກໄປຄອບເພິ່ນ ເພິ່ນຊິໄດ້ຮັບຮູ້. ມາເບິ່ງຢູ່ພີ້ມາ ມານັ່ງພີ້ມາ. ແອວເບົາໄຫຼບໍ່? ແນ່ນອນ ແອວເບົາໄຫຼ ເນາະ. ເປັນແນວໃດດຽວນີ້? ມາຢູ່ໃກ້ບໍ່ໄດ້ບໍ່? ໂອ້ຍ ໃຜຊິເອົາແມ່ ມາ ບໍ່ເອົາດອກ. ຄືກົບນີ້ ໃຜຊິເອົາ? ເບິ່ງ ເພິ່ນເບິ່ງກັນນະ. ເອີ ເບິ່ງຄັກກະດີເນາະ. ໂອ້ ສະເໝີ ຕີສະເໝີໄດ້ເດ້. ແລ້ວອ້າງວ່າຊິຢາກຫຍັງ ຄືກັນນະເດ້ ລູກກັບພໍ່. ຄືກັນບໍ່? ໂອ້ຍນະ ເອົາ ເອົາ ຜົມກັນລິກໆຄືກັນແມ່ນບໍ່? ນັ້ນເບິ່ງ ແນວໃດ ແນວໃດ? ເອີ ເບິ່ງ ຢາກເບິ່ງກາຕູນ. ເອົາໃຫ້ເພິ່ນ ເອົາໃຫ້ເພິ່ນ. ເຮັດງານກໍຍາກກະເລີຍ. ຍາກເຮັດຈັ່ງຊັ້ນ. ບໍ່ງາມນະ. ລຸງຈັບຕີນໄວ້ບັດນີ້ ລຸງຊິມັດໄວ້ແລ້ວບັດນີ້. ຄຽດ ຄຽດບໍ່? ໄຫ້ເດ້. ໂອ້ຍເນາະ ສຽງຂີ້ດັງປືດໆ. ລືມກັນແລ້ວເນາະ ບັດນີ້ເນາະ ຄ່າມີພໍ່ນີ້ເນາະ. ສັນຍານກໍບໍ່ມີແລ້ວ. ມີພໍ່ແລ້ວລືມກັນແລ້ວເນາະ. ບໍ່ໄດ້ ບໍ່ໄປຫາຢູ່ເຮືອນນະບໍ່ ບັດນີ້ບໍ່? ບໍ່ໄປແລ້ວບັດນີ້ເນາະ ມີພໍ່ແລ້ວເນາະ. ພຸ້ນ ເບິ່ງພຸ້ນ. ກິນບໍ່ພີ້? ມີໃຜແດ່ເຂົ້າມາຫາມື້ນີ້? ບໍ່ເຂົ້າ ຕາມພໍ່ ບໍ່ຈິດ ຕາມເສົາ ອ້າຍກັບເອື້ອຍ. ເວົ້າຈິດກໍເຂົ້າ ເວົ້າຈິດໄດ້ ຈິດ ຈິດບ້ານໂຄກຫັ້ນບໍ່? ຫຼື ຈິດເພິ່ນໄປໄທ. ອໍ ຈິດບ້ານໂຄກ. ເພິ່ນມາເບິ່ງ ວ່າເອື້ອຍມາ ມາເບິ່ງ. ຍິນດີນຳ. ນອນດີໆ ຖືກບັງ. ຍັງບໍ່ທັນໄດ້ໃບ້ໄດ້ຂໍ ກໍຍັງຜູ້ບ່າວຢູ່ເດ້ເນາະ. ແມ່ນບໍ່? ພ້າວໃຫ້ມາໄຫວ້ມາຂໍໄດ້ຊະ. ມັນກໍຍັງລົມເດ້. ຄັນຢູ່ພີ້ບໍ່ມີທາງຫາເງິນ ແລ້ວມາຫາເງິນຢູ່ພຸ້ນ. ແລ້ວຊິປະເຮືອນໄດ້ບໍ່ຊະ? ບໍ່ ປະບໍ່ໄດ້ທາງນີ້. ປະບໍ່ໄດ້ເດ້ ສາວບຸນກໍເວົ້າຢູ່ວ່າ ແມ່ນກໍໃສ່ກະຈອກກະແຈໄວ້ ທ່ຽວໃຫ້ຄົນທາງບ້ານທີ່ທ່ຽວເບິ່ງເອົາ. ໄດ້ຢູ່ ເງິນເດືອນ ເດືອນສອງເດືອນ ກະໃຫ້ບໍ່ໄດ້. ດຽວ ຄັນໄປແລ້ວກໍມັນກໍ ເດືອນໜຶ່ງກໍ 6 ລ້ານແລ້ວເນາະ. ຄັນໄປແລ້ວກໍມັນກໍຫາຈົນຢາກວ່າຢູ່ຕົນຢູ່ໂຕພຸ້ນແຫຼະ. ມາຟຣີເຮືອນຫົກໝົດ. ເອີ ສ່ຳບໍ່ປີແຫຼະ. ຊື້ຢູ່ຊື້ກິນກໍຊິເຫຼືອຢູ່ປະມານໝ່ອງສີ່ ກໍຊິເບິດຢູ່ປະມານສອງ. ຄັນບໍ່ເດັດບໍ່ກິນ ໄດ້ຢູ່ດອກ. ສາວແຕ໋ວ ເງິນເດືອນ 6 ລ້ານ ສາວແຕ໋ວວ່າບໍ່ຢາກໄປພຸ້ນເນາະ. ໂຢ ເຮືອນຫຼັງບັກໃຫຍ່ບັກງາມໜຶ່ງ ບໍ່ຢາກປະແລ້ວລາວກະເນາະ ສາວແຕ໋ວ. ນະ ຫາຢູ່ແຖວນີ້ກໍໄດ້ຢູ່ດອກ ວ່າແຕ່ເຮົາ ແຕ່ວ່າກະຊ້າແດ່ ແມ່ນ ແຕ່ວ່າເຮົາມີອາຊີບຕິດໂຕ ກະພໍໄດ້ຢູ່ດອກ ເຮັດເຮືອນເຮັດຊານກະ ບາດແຕ່ເຈົ້າເຮັດເທື່ອໜຶ່ງ ແລ້ວເພິ່ນເຫັນຜົນງານນະ ບໍ່ອຶດດອກຜູ້ຕິດຕໍ່ມານະ. ແມ່ນແຫຼະ ເທື່ອແລກນີ້ຕ້ອງເອົາງານສີມືແລ້ວ ແຕ່ວ່າເຈົ້າມາຊ້າໂພດ ຄັນມາໄວນະ ຊິໃຫ້ໄປເຮັດຢູ່ໃນບ້ານເທີມຫັ້ນ ລອງເບິ່ງ. ແຕ່ວ່າເອົາຊ່າງມາເຮັດແລ້ວ ໃນບ້ານເທີມ ເສຍດາຍເນາະ 26 ລ້ານ ຕັ້ງຕີນຂຶ້ນຢູ່ເລີຍ. ມັນເປັນເຮືອນໄມ້ເດ້ ງານໄມ້ ແມ່ນ ມັນເປັນງານໄມ້ ແຕ່ວ່າຝານີ້ເປັນຝາໄມ້ໂຊລາ ເຮົາບໍ່ໄດ້ກົບ. ໂອ້ ງ່າຍສະບາຍແລ້ວເວີຍ ເຂົາວ່າຊັ້ນ ເຮົາໄດ້ກິນງາມໂພດແລ້ວເວີຍ 26 ລ້ານ. ນັ້ນແຫຼະ ແຕ່ວ່າຈ້າງຢູ່ທາງເໜືອມີແຕ່ 6 ຄູນ 6 ບໍ່? ອັນນີ້ໜ້າຈະເປັນ 6 ຄູນ 9. 6 ຄູນ 9 ແມ່ນ 6 ຄູນ 9. ໂອ້ ກໍເໝາະສົມຢູ່ ແຕ່ຈ້າງຢູ່ເໜືອນະ ອັນ 6 ຄູນ 9 ນະ ອັນຊາວ ຂ້ອຍຈ້າງທີ່ເຮັດເຮືອນນ້ອງໄຊເພິ່ນນະ ຕົກຢູ່ 24 ລ້ານ ທາງເໜືອ ແຕ່ວ່າທາງໃນນີ້ເພິ່ນຂໍ 26 24 ລ້ານ ຄືວ່າແລ້ວ ຜົນງານອອກມາກໍ ແລ້ວໄມ້ກໍເປັນໄມ້ໂຊລາເນາະ ແອວ ແມ່ນໆ ໄມ້ໂຊລາເດ້ ມີຕັ້ງແຕ່ຕອກຍິບ ຍິງຕະປູກ່ຽວຢ່າງດຽວ. ແມ່ນ ກໍງ່າຍແລ້ວເດ້ ສະບາຍແນວໜຶ່ງ ສະບາຍໂຕ ມັນບໍ່ໄດ້ກົບຫັ້ນແຫຼະ ໄມ້ໂຊລາ ບໍ່ໄດ້ກົບ ບໍ່ໄດ້ເບັດອີກແລ້ວ. ສະບາຍແລ້ວ ສະບາຍ ໂຊລາ ມີຕັ້ງແຕ່ຕີໂຄງຂຶ້ນແລ້ວກໍ ແມ່ນ ຍິບເອົາ ຍິບເອົາໂລດ. ໄອ້ມຸງຊ່າງກໍ ມຸງກັບແຜ່ນອາລູຊິງໃສ່ເລີຍ. ມຸງໂລຊິງແຮງງ່າຍ ແມ່ນເລີຍ ເປີດໃສ່ ເປີດໃສ່ໂລດ ແຜ່ນດຽວ. ສ່ວນຫຼາຍເຮັດມີແຕ່ຊົງນີ້ແຫຼະ ໂມເດີນ ໂມເດີນ ບ້ານໄມ້ກະໂມເດີນຄືກັນ. ອອກແບບໂຕທຳອິດນີ້ແມ່ນຝຣັ່ງເສດເດ້ ໂມເດີນ. ຍັງຊິມີຢູ່ດອກ ຕົ້ນສະບັບມັນນີ້ແຫຼະແມ່ນອອກມາຈາກປະເທດເກົາຫຼີ. ໂມເດີນນີ້ ຕົ້ນສະບັບຂອງມັນ. ແລະມີທຶນມີຮອນກະເຮັດນີ້ແຫຼະ ໜ້າບ້ານນີ້ໃຫ້ເພິ່ນເຫັນຜົນງານເດ້ເນາະ. ນັ້ນແຫຼະ ອັນປະຕູນີ້ແຫຼະ ແພງກ່ອນ ສີດອກ ກຳໂພງກຳແພງ ຊ່ຳນີ້ກໍຖືວ່າໂອເຄແລ້ວນະ. ມີແຕ່ວ່າເຮັດປະຕູໝ່ອງປິດເປີດ ໃຫ້ມັນງ່າຍຂຶ້ນ. ໃສ່ລູກໝາກລັອກ ເລື່ອນເລີຍແລ້ວ. ເຮັດໄດ້ເບິດເນາະ ເຈົ້າງານແນວນີ້ເນາະ. ໄດ້. ອໍ ໂອເຄ ເຫຼັກເລີຍແຫຼະ ເປັນປະຕູໂຄ້ງຂຶ້ນ ເຮົາມັກແບບໃດເຮົາກໍປະດັບເອົາ. ຂ້ອຍນີ້ພາຍແບບນີ້ນີ້ ມຶນຕຶບເລີຍຂ້ອຍນະ ບໍ່ຮູ້ຫຍັງເລີຍ. ບໍ່ໄດ້ອີ່ຫຼີ. ປະສົມປູນຂ້ອຍຍັງປະສົມບໍ່ເປັນ ເວົ້າງ່າຍໆຊະອີ່ຫຼີ ບໍ່ໄດ້ໂຕນີ້. ນີ້ເຮົາມາຮຽນ ໂອ້ ແມ້ແຕ່ເຮົາຮຽນຕິດກໍຍັງງາມກວ່າ. ບໍ່ແມ່ນແຕ່ວ່າຕີຊ່າງເດ້ ຊ່າງຜູ້ຍິງນີ້ນີ້ ຊ່າງຜູ້ຍິງ. ຄັນແມ່ນຄືອັນຢູ່ບ້ານເຮົານີ້ ເຂົາເຈົ້າສັ່ງເລີຍ. ເປັນປາກຂອງໝໍໄລ. ເຕະສົ້ນ ເປັນປາກຂອງໝໍໄລ ເຕະສົ້ນເລີຍ. ຫຼາຍຢ່າງຢູ່ເຮືອນ. ເຈົ້າວ່າແຜ່ນນ້ອຍກັບແຜ່ນໃຫຍ່ນີ້ ເຂົາເຈົ້າຄິດວ່າແຜ່ນໃດຕິດງ່າຍ ຕິດຍາກ? ໂອ້ ຖາມຂ້ອຍແຮງແລ້ວ ແລ້ວຂ້ອຍ ຄັນ ລະຫວ່າງໂຕ 40 ເຊັນນີ້ກັບໂຕ 80 ນີ້ ຢູ່ ຄັນ ແລ້ວກໍໂຕແມັດ 20. ຄັນສຳລັບຂ້ອຍ ຄັນແມ່ນໃຫ້ຂ້ອຍໄປຕິດ ຂ້ອຍກໍຢາກຕິດໂຕໃຫຍ່ພຸ້ນແຫຼະ ຂ້ອຍມັນແລ້ວໄວເນາະ ແຕ່ບໍ່ຮູ້ວ່າງ່າຍຫຼື ງ່າຍຫຼື ໂຕໃຫຍ່ນີ້ແມ່ນຕິດຍາກຂະໜາດ. ແຜ່ນໃຫຍ່ນີ້ຕິດຍາກກວ່າແຜ່ນນ້ອຍອີກ. ແມ່ນຫຍັງມັນຕີ ເວລາເຈົ້າກະແທກປູນ. ເວລາເຈົ້າກະແທກປູນນີ້ ມັນຊິບ່ອນດູດບ່ອນບໍ່ດູດ. ຄັນວ່າຕິດແຜ່ນໃຫຍ່ ຄັນຫາກວ່າຮອດໜ້າ 80 ໄດ້ໃສ່ປູນກາວ. ບາດນັ້ນ ຄັນບໍ່ໃສ່ປູນກາວແມ່ນຄຸໂລດ. ຈັ່ງໃດກໍຄຸ ແຜ່ນຢູ່ ໂດຍ ແຜ່ນບໍ່ຢູ່ຫັ້ນແຫຼະ. ງານຈະເສຍແນວນັ້ນ. ໂດຍ. ໃສ່ປູນກາວລີບພື້ນຢູ່ເບິດ ແໜ້ນບໍ່ປານຫຍັງ. ເອົາປູນແຊ່ ກະເບິ່ງຕິຫັ້ນ. ດີແລ້ວ ມີອາຊີບຕິດໂຕມາຢູ່ພີ້ກະບໍ່ອົດຕາຍດອກ ເວົ້າງ່າຍໆຊະເນາະ. ຄັນເຮົາມີອາຊີບຕິດໂຕນະ ເຮົາ ຄັນສົມມຸດວ່າມີແບບກ່ຽວກັບເຟີນິເຈີໄດ້ ເຮົາມີທຶນແລ້ວເຮົາຊື້ມາປາດເຮັດໂຕະເຮັດຕັ່ງຂາຍກໍໄດ້. ຕົວນີ້ນີ້ມັນໃຊ້ຈິນຕະນາການແລ້ວອອກແບບ. ແບບວ່າຄືເຮົາຊິເຮັດແບບໃດກໍໄດ້ເນາະ. ຄືເຂົາເຈົ້າອອກແບບມາແລ້ວແນວນີ້ເນາະ. ເຂົາເຈົ້າອອກແບບມາ ແຕ່ວ່າເຮົາຢາກໃຫ້ມັນງາມກວ່ານີ້ ເຮົາອອກແບບອີກ. ອອກແບບເພີ່ມເຕີມອີກ. ເຮົາອອກແບບກໍໄດ້ ແບບມາແບບໃດຄືເຮັດໄດ້ເບິດເນາະເຈົ້າກໍເນາະ. ຂໍພຽງແຕ່ວ່າມີແບບ ໃຫ້ເຮົາອອກແບບໃຫ້ກໍໄດ້ ແຕ່ວ່າຕັ້ງແຕ່ວ່າຊ່າງມັນຊິເຮັດໄດ້ບໍ່. ແຕ່ຂຽນຝຣັ່ງເຮືອນນີ້ເຮົາຂຽນໃຫ້ກໍໄດ້. ວ່າແຕ່ຊ່າງມັນຊິມີຄວາມສາມາດເຮັດບໍ່. ແຕ່ວ່າເຈົ້ານີ້ໄດ້ເບິດເນາະ. ໄດ້. ໂອ້ ສຸດຍອດສະແຕວເອີຍ ເລືອກຄົນບໍ່ຜິດ. ເບິ່ງຝຣັ່ງກໍບໍ່ ເຮົາເດ້ເປັນຜູ້ສອນໃຫ້. ເລືອກຄົນບໍ່ຜິດແລ້ວ. ເປັນແນວໃດດຽວນີ້? ໂດຍ ກໍຍັງວ່າໄປເຮັດວຽກຢູ່ສາລະວັນນີ້ ເຮົາລະໄປເປັນລູກມືໃຫ້ເນາະ. ລາຍວັນ ໂດຍ ວັນໜຶ່ງ 200,000 ເພິ່ນໃຫ້. ຫົວໜ້າເຮັດບໍ່ໄດ້ ຍອມວ່າຊັ້ນເດ. ຊິງເກິນ ໂດຍ ຂຶ້ນຫຼັງຄາມາຊິງເກິນ ເຮັດຈັ່ງໃດກໍຮົ່ວ ເຮັດຈັ່ງໃດກໍຮົ່ວ. ໂອ້ ມັນຊິໄປຍາກຫຍັງວະ ກາວພໍສອງຫຼອດຫຍັງວະ. ມາວ່າຂ້ອຍເຮັດໃຫ້ວະ. ຊື້ເທບດຳມາວະ. ຊື້ເທບດຳມາກໍຕິດແລ່ນເຫຼັກບາດນີ້. ແລ່ນເຫຼັກຍິງນັອດວະ ຍິງນັອດ ຊື້ກາວອັນນັ້ນມາ ຊິລິໂຄນມາ ຮຽບຮ້ອຍ. ໂອ້ຍ ສອງຫຼອດໜຶ່ງກໍບໍ່ເຫັນຮົ່ວເດ້. ແນວເທບດຳເຮົາຕິດລຽບໄວ້ແລ້ວເນາະ. ໜຶ້ງເຂົ້າໜຶ້ງນ້ຳນະບໍ່ມື້ນີ້ນະ? ຍັງບໍ່ໄດ້ເຮັດຫຍັງເລີຍ. 5 ໂມງແລ້ວເດ້ນີ້. ເອົ້າ ໂອ້ຍ ຊ່າງໂອ້ຫຼາຍອັນລະບໍ່ ທີ່ຕຸກຕາຂຶ້ນ ປັ້ນລົງນີ້ຄືກັນ. ໃສ່ບັງຕານີ້ ປັ້ນລົງບັງຕານີ້. ເຂົາຮ້ອງບັງຕາເນາະ ເຮົາໃສ່ທາງເທິງນີ້. ເພິ່ນບອກວ່າໃຫ້ເທ ໃຫ້ເທ ຜູ້ຮັບເໝົາ ໄປອຸ່ນເຂົ້າ ເຮັດບໍ່ໄດ້. ຜູ້ຮັບເໝົາເຮັດບໍ່ໄດ້ ເຮົາມາເຮັດ. ເຮົາຕີຕຸກຕາຄ້ຳ ແລ້ວ ໄປຫາເລາະເບິ່ງຜັກກ່ອນ ຂ້ອຍກະເມືອກິນ ຂໍຜັກສະແຕວກ່ອນ. ໄປໆ ອອກມາພີ້ກ່ອນ. ໄປຫາເລາະບໍ່ຈົບ ຕໍ່ໄປກໍຊິໄດ້ອາໄສເຈົ້າແລ້ວບໍ່ໄດ້. ໂດຍ ໂດຍ ໂດຍ. ແນວໃດຊ່ອຍໄດ້ກໍຊ່ອຍ ແນວໃດບໍ່ເປັນກໍຂະມັງຄືກັນແລ້ວຂ້ອຍກະ. ບໍ່ ຫາເບິ່ງນັ້ນກ່ອນ ຫາເບິ່ງກ່ອນ ຫາເບິ່ງກ່ອນ. ກິນກັບໄອ້ຊື້ແມງດາມາພີ່ນ້ອງເອີຍ ຕຳໄອ້ນ້ຳພິກແມງດາ. ໂອ້ ຄັກປານຫຍັງ ໂຕລະ 10,000 ກີບ. ກຽມຖົງໃຫ້ພ້ອມ. ໂອ້ ໂດຍ ໂດຍ ຂອບໃຈ ຂອບໃຈ. ຫາຜັກກ່ອນ ມາຫາ ໂອ້ ຮະ ເຫັນຫຍັງ? ແມງດາ. ຮະ ໝາກພິກບໍ່? ແມ່ນ. ໂອ້ຍ ເອົາໄດ້ຢູ່ບໍ່ໂຕນີ້ກະ? ເລືອກເອົາໝາກມັນແກ່. ມານີ້ບໍ່ແມ່ນມາຫຍັງເດ້ນີ້. ເອົ້າ ມາຂໍຜັກເມືອກິນກັບໄອ້ນ້ຳພິກແມງດາເດ້ນີ້. ຂ້ອຍຊື້ມາຫ້າໂຕ ໂຕລະ 10,000. ເຈົ້າກໍກິນບໍ່ສະແຕວ? ເອົ້າ ບໍ່ມັກເນາະເຈົ້າເນາະ. ໂອ້ຍ ຢ່າມັນ ກິນໂຕ ກິນໂຕຊຸມື້ນີ້ມັນບໍ່ຍາກດອກ. ໂອ້ ຂ້ອຍມັກແມງດາ ແມງແຄງ. ໂອ້ ເຫັນວ່າເມຍບໍ່ກິນ ຊິຄະລຳນຳເມຍເບິດຕາຍເດ້. ເມຍບໍ່ກິນກໍຢ່າ. ເມຍບໍ່ກິນ ຜົວກໍບໍ່ກິນນຳ. ໂອ້ ຕາຍແທ້ໃດ. ເມຍບໍ່ກິນກໍໃຫ້ເມຍອົດ. ນຳບໍ່ໄດ້ເດ້ເນາະ. ຄະລະ ແຕ່ງເຮົາກໍເຂົ້າຄົວເອງນີ້. ບໍ່ຍາກເດ້ເນາະ. ໂອ້ຍ ແຕ່ງກິນນີ້ ເມຍເຮົານີ້ຍັງບໍ່ສູ້ນີ້. ໂອ້ ເປັນເຮັດກິນ ເຮັດກິນເກັ່ງເນາະເຈົ້າເນາະ. ໄດ້ເບິດ. ໂອ້ ຄັກໆໆ ນີ້ ອຸປະຖາກພໍ່ແມ່ຄູບາອາຈານກໍມີແຕ່ເຮົານີ້. ໂອ້ ບ່າວໄລເຮັດບໍ່ເປັນນະ ບ່າວໄລ. ຂ້ອຍນີ້ຍອມຂ້ອຍ. ກໍຍັງວ່າກ່ອນຊິເປັນວຽກກໍໄປຢູ່ວັດຫັ້ນລະ. ໂອ້ ໂດຍໆ ມີແຕ່ເມຍເຮັດຍໍໄດ້ບ່າວໄລ. ໂອ້ ເຫັນວ່າກໍບາງຄັ້ງບາງຄາວກໍຕຳແຈ່ວບັກພິກໄດ້ຢູ່ ຍາມເມຍບໍ່ຢູ່ກໍເນາະ. ຕຳແຈ່ວບັກພິກ ດົນໆເທື່ອຫັ້ນນະ. ເຮັດແລ້ວມັນ ບາງເທື່ອເຮົາເຮັດແລ້ວມັນບໍ່ແຊບ ບາງເທື່ອເຮັດໄປເມຍກໍບໍ່ກິນນຳ. ເມົາເລີຍ. ໂຢ ບໍ່ເຮັດແລ້ວບາດນີ້. ບໍ່ຖືກປາກເມຍນະ. ບໍ່ຖືກປາກ ບໍ່ຍອມກິນນຳອີກ. ເມຍບໍ່ກິນນຳບາດນີ້ ແລ້ວບໍ່ຢາກເຮັດບາດນີ້. ອາຊັ້ນກໍຊິໄດ້ກຽມເກືອໃສ່ຖ້ວຍໄວ້ໃຫ້ເດີ. ໂອ້ ໄດ້ຮອດຕັກກະແຕນບາດນີ້. ເກັບ ໂດຍ. ກຽມເກືອໃສ່ຖ້ວຍໄວ້ໃຫ້ແລ້ວເວີຍ. ໂອ້ ລາວມີມະເຂືອໃຫຍ່ໜ່ວຍດຽວໜຶ່ງ ບໍ່ເອົາແລ້ວ. ໃຊ່ລະ ນີ້ນີ້ ເອົາໄວ້ຊັ້ນ. ທາງໃດ? ເກືອເປາະ ເກືອຂາວຫັ້ນບໍ່? ຂາວຫຼາຍ. ໂອ້ ນີ້ ເອົາພິກນີ້ໃສ່ນຳນີ້. ເອົາບໍ່ພິກຕົວນີ້? ຂາວໆກໍມີ. ເອົາບໍ່ໜ່ວຍຂາວນີ້? ເອົາ ຊື່ວ່າໝາກພິກ. ເອົາໂລດ. ທາງຫຼັງກະປູກທາງຫຼາຍ. ໝາກພິກນະ. ແມ່ນ. ໂອ້ ຄັກແລ້ວຊະ ຄື ບົ້ງເປັນອັນນັ້ນບໍ່ຫຼາຍເນາະ. ໂອ້ ທັນຮອດຍາມ ບາງ ຢູ່ທາງບ້ານພຸ້ນນະແມ່ນໃບມັນຈົນບໍ່ເຫຼືອ. ອັນນີ້ແມງຜັກຂົມຍັງບໍ່ພໍໄດ້ນີ້. ຢູ່ເຮືອນຫັ້ນພໍໄດ້ເດ້. ແມງຜັກຂົມຫັ້ນແຫຼະ. ຢູ່ໃນເຮືອນຂ້ອຍເຕັມຢູ່ຫະ. ອັນນີ້ມັນໜີແລ້ວ. ໜີແລ້ວບໍ່? ເອົາຂີ້ເຖົ້າໃສ່. ວ້າ ເຕັມຢູ່ຕົ້ນດອກແຄຫະ. ເອົາຂີ້ເຖົ້າໃສ່. ມີຮອດອັນໃບບົວບົກພຸ້ນເດ້ນີ້. ໂອ້ ແກງຊ່ຳໃນ. ຄົບຊຸດ. ໂອ້ ຊ່ວງນັ້ນຊ່ຳໃນເລື້ອຍເດ້. ໂອ້ ຊ່ຳໃນເດ້ ຊ່ຳໃນເລື້ອຍເດ້ຊ່ວງ. ໂດຍ. ຢູ່ຊ່ວງນັ້ນ. ຊ່ຳໃນ. ບັດນີ້ກໍຊິບໍ່ຊ່ຳແລ້ວບັດນີ້. ຊ່ວງນັ້ນເດືອນສາມເທື່ອ. ຮະ? ເດືອນສາມເທື່ອ. ເດືອນໜຶ່ງສາມເທື່ອພຸ້ນ. ປາດໂທ້ ຄິດເອົາຊ່ຳນັ້ນແລ້ວ. ເພິ່ນຊ່ຳໃນ. ພໍແລ້ວ ປູກຢູ່ນີ້ເຫຼືອໜ້ອຍດຽວ. ແມ່ນ. ໃນໃສ? ນີ້ເດ້ ນີ້ເດ້. ໂອ້ ນີ້ເດ້. ເອົາແຕ່ມາກິນກັບນັ້ນ ຜັກເພິ່ນ. ບໍ່ ຜັກໄອ້ນີ້ຂ້ອຍບໍ່ຄ່ອຍໄດ້ຊ່ຳໃນດອກຂ້ອຍນະ. ຂ້ອຍໄດ້ຊ່ຳເຮີ້ຍ. ຮະ? ຂ້ອຍຊ່ຳ. ໂອ້ ໄປຊ່ຳກັບຜູ້ໃດເນາະ? ຜູ້ໃດເນາະເຮັດໃຫ້ຊ່ຳອົກຊ່ຳໃຈ? ແມ່ນເຄືອນະ. ຫຶ? ເຄືອ ເດ້ມະເຂືອ. ລັກວ່ານັ້ນທຸກຄົນກໍບໍ່ວ່າກັນເດ້. ເອົາເຕັມຖົງຢາງຫູນີ້. ຢູ່ເຮືອນແບບ ມະເຂືອ ຢູ່ເຮືອນກໍມີຢູ່ມະເຂືອ ແຕ່ວ່າສີດຢາຂ້າຫຍ້າໄປແລ້ວ ກໍເລີຍບໍ່ກ້າກິນ. ໂອ້ ອັນຕະລາຍເດີ 3 ເດືອນຍັງມີຢູ່ ເດ້. ອັນນັ້ນຍັງວ່າ ກໍເລີຍບໍ່ກ້າປິດກິນ. 3 ເດືອນຍັງບໍ່ເຫີຍນະ. ຢາຂ້າຫຍ້ານະ. ໃຊ້ຢາຂ້າຫຍ້າເອົາ ມັນ ແຕວ ຈະຊື້ບໍ່? ຜັກນອກນີ້ໄດ໋ນະ. ມັນເກີດໄດ້. ລາວຂະຫຍັນປູກວະ. ເອີ ບໍ່ຄືຂ້ອຍຂີ້ຄ້ານຢູ່ເດ້. ເອົາໄປເຮັດ ປູກຜັກບໍ່ຂຸດໜານຂຶ້ນເສີຍເວີຍ. ຫວານສະເອີ ຢ່າຢຽບ ເອົາແນ່ ເອົາເລີຍ ນີ້ ເອົາແນ່. ໂອ້ ໂອ້ ພີ່ນ້ອງ ມາຫາບຸກອັນ ປໍ ນີ້ ທາງຫຼັງບ້ານນີ້ແຮງຫຼາຍນີ້ ດຶງໃຫ້ແນ່. ໂອ້ ຜັກນອກ ອັນຢູ່ຕາມໄຮ່ນາຫັ້ນບໍ່ນີ້ນະ? ໂດຍ ມີໃຜເຫັນດອກເນາະ. ແມ່ນໆ ແມ່ນຢູ່ ຢ້ານແຕ່ລູກແຫຼະຊິໄລ່ຫາ ແລ່ນຫາ. ເອີ ໂອ້ ໝາກພິກລາວນີ້ກໍຄັກອີ່ຫຼີເນາະ. ໃບມັນຫຼາຍໂພດ ເຮັດແນວໃດຈະວ່າໃບມັນຫຼາຍ? ເຈົ້າມີວິທີເອົາອອກບໍ່? ຂ້ອຍກໍຊິເອົາອອກຢູ່ເຮືອນຂ້ອຍຄືກັນ. ລາວປູກຂຶ້ນງາມດີວະ ເອົາເກືອແຕ່ຢ່າງດຽວ ບໍ່ຂຸດໜານກໍຍັງຂຶ້ນເລີຍ. ມືລາວຫັ້ນປູກຫຍັງກໍໄດ້ກິນຫັ້ນ ມືເຂົາເຈົ້າ ມືບໍ່ເຄີຍເປື້ອນເລືອດເນາະ ມືເຫັນ ມືບໍ່ ເຄີຍເປື້ອນເລືອດ. ໂອ້ ແນວນັ້ນບໍ່? ຄັນມືບໍ່ເຄີຍເປື້ອນເລືອດນີ້ປູກຂຶ້ນບໍ່? ແມ່ນແຫຼະ. ມືເຮົານີ້ມືຮ້ອນ ປູກຈັ່ງກະຕາຍ. ເຮົາບໍ່ທັນໄດ້ເກັບຢູ່ຫັ້ນນະ. ບໍ່ ອັນແບບວ່າຄືຍາດຕິພີ່ນ້ອງເສຍບໍ່ຈັ່ງຊີ້ ເຮົາເອົາໄມ້ຄີບເອົາແລ້ວມັນບໍ່ເປັນຫຍັງ. ເຮົາເອົານິ້ວມືເຮົານີ້ໄປເກັບເອົາດູກຫັ້ນໃສ່ແລ້ວແມ່ນປູກພືດປູກຜົນບໍ່ງາມ. ໂອ້ ຢູ່ທາງບ້ານເຮົາເພິ່ນຖືເດ້. ເອົາ ທາງນີ້ ທາງນີ້ເພິ່ນເກັບ ເພິ່ນມີແຕ່ເອົາໄອ້ກ້ານກ້ວຍຫັ້ນແຫຼະນີ້. ຄືກັນ ແຕ່ວ່າ ເອົາໄມ້ສັງໄພ ເອົາອີກຜັກນັ້ນ. ຫື? ແກ່ຊ່ຳໃນ. ແກ່ຊ່ຳໃນ ພໍແລ້ວ ພໍແລ້ວ. ໄດ້ແລ້ວ ໄດ້ແລ້ວ ພໍແລ້ວ. ນີ້ນະ ນີ້ ນີ້ ສົນໃຈໂຕນີ້ ສົນໃຈໂຕນີ້ ແບກເມືອໃນຈິກຕອກ. ວ່າດອກ ໃຫ້ຂ້ອຍແບກເນາະ ເຫັນວ່າກໍໄດ້ ມື້ໃໝ່ກ່ອນກໍໄດ້. ວ່າສິງໄຄນີ້ກໍແບ່ງເອົາໄປເດີ. ໂດຍ. ເຮືອນກໍມີ. ເອົາໄປເປັນໂຖ ເອົາໄປເປັນໂຖໂລດ. ເອີ ຊິແນວນັ້ນແຫຼະເນາະ ແລ້ວກໍຂະຫຍັນປູກເດ້. ມັນຍັງບໍ່ມາ. ແມ່ນເອົາຢາຍ ຢາຍອ້ອມເຮືອນ ແມ່ນ ຮອບເຮືອນເລີຍເດ້ນີ້. ແມ່ນ. ຂ້ອຍປູກ ໄປແລ້ວ ມັນເປັນກໍໃຫຍ່ແລ້ວ. ປູກຫຍັງ? ຕົ້ນລຳໄຍ. ມັນຖືວ່າກໍໃຫຍ່ແລ້ວເດ້ນີ້. ປູກລຳໄຍອີກ. ມີມົດ ມົດຂຶ້ນໄດ໋ ເນາະ. ໝາກລຳໄຍກໍປູກ. ກົກອັນນັ້ນ. ກົກຫຍັງ? ລຳໄຍ. ກົກເງາະນຳ. ກົກໝາກເງາະນຳອີກ. ຊິໄດ້ຊອກອັນກົກດອກແຄຂາວມາປູກໄວ້ກ່ອນ. ຢູ່ເຮືອນກໍມີ. ຢູ່ເຮືອນ ມີ ດອກແຄ ມັນມາປູກ. ມີແລ້ວ ເອົາມາແລ້ວ ນຳເຮືອນບໍ່ໄດ້. ກິນໄດ້ແຕ່ວ່ານີ້ ໄດ້ ເນາະ ຜັກຂົມ ຜັກຫົມ. ເອົາມືລວກເນາະ. ສີຂາວກໍມີໄດ້ຢູ່ເຮືອນນະ. ໃຊ່ ເຈົ້າວ່າມີຜັກ ຜັກບົ້ງໃຊ່ແຕວ? ຜັກບົ້ງມີຢູ່ ເລັມເອົາແຄ່ນັ້ນແຫຼະ. ທາງໜ້າ. ເວົ້າໄດ້ເລັມເນາະ. ແຕ່ມານີ້ເຮົາກໍຍັງບໍ່ທັນເຫັນໄດ້ເວົ້າໄດ້. ເພິ່ນວ່າມີ ເພິ່ນວ່າ ແຕ່ມີກໍໜຶ່ງນີ້. ຮະ? ນີ້ຜັກບົ້ງ ທາງພຸ້ນກໍ ມັນບໍ່ຫຼາຍເນາະ. ເຮົາບໍ່ງຶດຫຍັງ ງຶດອັນວ່າປູກຜັກບໍ່ຂຸດໜານນີ້ນະ ຂຶ້ນເສີຍນີ້ນະ. ບໍ່ເປັນຫຍັງ ມັນ ອັນນີ້ມັນເປັນດິນທີ່ວ່າເພິ່ນເອົາມາຖົມອີກທີໄດ້ ອັນນີ້ນະ ກໍມັນຊິອັນນັ້ນ. ດິນແບບ ມັນດິນ ແຮ່ກຽມຊາຍ. ດິນແດ່ ດິນມັນຍັງຜຸຢູ່ ດິນມັນຍັງບໍ່ແໜ້ນ. ເອົາຜັກບົ້ງບໍ່? ໄດ້ຢູ່. ໃຊ້ຜັກບົ້ງເຈົ້າເດນີ້? ບໍ່ເຫັນ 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 ວ່າຕິບໍ່ເຫັນ. ເຫັນແຕ່ຕົ້ນດຽວຫັ້ນ ນັ້ນໆໆ. ເບິ່ງ. ໂອ້ຍ ວ່າຕິບໍ່ເຫັນ. ບໍ່ເຫັນ ບໍ່ເຫັນ ເຫັນແຕ່ຕົ້ນດຽວຫັ້ນແຫຼະ. ຜູ້ ຈົນຫາຊ່ອງຫາເນາະ ບໍ່ເຫັນຄືກັນນະຂ້ອຍກະ. ຢູ່ທາງໃດຍາຍ? ໂອ້ ຈົນກົ້ມຫາ. ວ່າໄປໝົດແລ້ວ ເບິດແລ້ວ ເບິດແລ້ວ. ຊ່ວຍກັນ ເບິດແລ້ວ. ເດີ ນີ້ເດີ ນີ້ເດີ ມັນຊິເລີ່ມຊິກິນຂອງເຈົ້າແລ້ວນີ້. ປວກຂຶ້ນແລ້ວ. ປວກຂຶ້ນນະ. ລະວັງອັນນີ້ເດີ ນີ້ຕະປູນະ ນີ້ຕະປູນເກາະ. ເບິດແລ້ວນະ. ດີແລ້ວນີ້ກໍເຮັດເປັນຫ້ອງຄົວເນາະ ບໍ່ຕ້ອງນັ່ງກໍໄດ້ເດ້ ຊະ. ໂອ້ ເຜື່ອປີໜ້າກໍຜຸກໍໄດ້ນີ້ ຜາກະຈາດນີ້. ເອີ ເບິ່ງ ມັນຕິດດິນແນວນີ້ຊ້ຳ. ໃຊ່ ຮະ ຫຼາຍຊ່ຳໃດ ຫຼາຍຊ່ຳໃດ? ເອົາເມືອລວກແຫຼະ ເອົາເມືອລວກກິນກັບປົ່ນ ເອີຍ ກັບ ເນາະ. ກະສົມພໍລາວບໍ່ເຫັນນັ້ນແຫຼະ ຜັກບົ້ງ. ຮະ? ພຸ້ນ ຢູ່ກ້ອງກົກທຸລຽນເພິ່ນພຸ້ນ. ມີກົກທຸລຽນອີກ. ອໍ ອັນນີ້ຜັກບົ້ງ. ໂອ້ຍເນາະ. ອັນນີ້ບໍ່ແມ່ນກົກທຸລຽນບໍ່? ຕາຍແຫ້ງເລີຍ. ຕອນຕົ້ນອັນນັ້ນ ຕົ້ນທີ່ຊ່າງວ່າ ກົກໃຫຍ່ ກົກມະກໍ ກົກກໍ ນີ້ບໍ່? ແມ່ນບໍ່ ສາວແຕວ? ບໍ່ ບໍ່ ໄປເອົາຢູ່ພຸ້ນ. ກົກມະກໍອັນນີ້ນະ. ເອີ ໝາກແຕງຈິງເພິ່ນຍັງບໍ່ທັນອອກວ່າອອກ. ເອົາເມືອລວກຈ້ຳແຈ່ວ. ເອີ ຫາກໍອອກໜ່ວຍໜຶ່ງ. ມື້ນັ້ນເພິ່ນຖ່າຍໃຫ້ເບິ່ງເນາະ ຂ້ອຍຊອກກໍຍັງບໍ່ເຫັນ ບັດຊິເຫັນໄປເຫັນຢູ່ແຄມຮົ້ວ ເພິ່ນວ່າ ໂອ້ ເພິ່ນ ສີແລ້ວບໍ່ໄດ້ກິນນຳສາວແຕວ. ຜູ້ບ່າວຈະສີແລ້ວ ບໍ່ໄດ້ກິນດອກ. ສີແລ້ວ ບໍ່ແມ່ນຊີເນາະ ສີແລ້ວ ສີແລ້ວ. ເຂົາຊິວ່າ ເພິ່ນເບິດແລ້ວ ເພິ່ນເດັດໃຫ້ເຂົາເຈົ້າມື້ນັ້ນ. ຜູ້ເບິ່ງຄລິບກໍຊິຫົວນະ. ສຸກໄດ້ໆນີ້ນະ. ຫື? ຈອງເດີໂຕນີ້ເດີ ຈອງໄວ້ເດີນີ້. ໂອ້ຍ ເຈົ້າຄິດວ່າມັນຊິສຸກຢູ່ບໍ່? ນີ້ຈອງໂຕນີ້ຫັ້ນນະ ໝາກແຕງຈິງນີ້ແໝ. ບໍ່ໄດ້ຈອງແຕງໂມ. ໃສໝາກໂມເດ້ເຮີ້ຍ ນີ້ນະ. ນີ້ແຕງຈິງ ນີ້ໝາກໂມນີ້ ນີ້ ເອີ ຢູ່ພີ້. ໂອ້ຍ ຫາຈົນບໍ່ເຫັນ. ໝາກແຕງຈິງ ຂ້ອຍໄປບ້ານນ້ອງພອນ ດຽວ ຊິຊື້ເອົານຳນ້ອງພອນເພິ່ນ ບໍ່ໄດ້ອຶດໝາກແຕງ. ໂອເຄ ບໍ່ມີ ໄປ 10-20 ຮອບແລ້ວເມຍບໍ່ໄດ້ກິນ ບໍ່ມີ. ເອົ້າ ຊັ້ນໄດ້ເອົາເດ້. ປູກໝາກແຕງນີ້ ແຕ່ວ່າເຮົາປູກນີ້ ເຮົາເຮັດຄັ້ງຂຶ້ນນີ້ງາມເດ້. ຄັນເຮົາບໍ່ເຮັດຄັ້ງແລ້ວບໍ່ໄດ້ກິນ. ຢູ່ບ້ານພຸ້ນຄືກັນ. ເພາະໝາກແຕງນີ້ເຮົາບໍ່ເຮັດກໍໄດ້ ໝາກແຕງ. ໝາກແຕງອັນນີ້ນີ້ເຮັດຄັ້ງນີ້ແຮງງາມ ໜ່ວຍໃຫຍ່ອີກ. ແຕງໂມນີ້ບໍ່? ແມ່ນແຫຼະ. ເຮົາເຮັດຄັ້ງຂຶ້ນຈັ່ງຊີ້ນີ້ ໃຫ້ມັນເຫຼືອຂຶ້ນແລ້ວເຮົາເຮັດອູໃສ່ ເວລາມັນເປັນໝາກນະ ເຮົາມັດແຂນອູໃສ່. ປີໜ້າເດີ. ເພິ່ນເຮັດ ເພິ່ນເປັນຕິ. ປີໜ້າໄປເຮັດເດີ ຢູ່ດິນນາຂ້ອຍ ຂ້ອຍເຮັດຢູ່ດອກ. ບໍ່ຢາກຕິ. ວ່າ ວ່າ ນ້ອງກໍມີອີກເດ້ຫັ້ນຕິ. ພໍຊິໄດ້ແຈມບໍ່? ພໍຊິໄດ້ແຈມ. ເອົາ ໂອເຄຊັ້ນເນາະ ພໍ່ແມ່ພີ່ນ້ອງ ສຳລັບຄລິບນີ້ ທາງບ່າວໄລກໍຊິໄດ້ຂໍຈົບຄລິບລົງໄປພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ເຂົ້າມາຈອບເບິ່ງ ເຂົ້າຜູ້ບ່າວຜູ້ສາວຊ່ວງແລງພີ່ນ້ອງເອີຍ ວ່າກິນເຂົ້າກັບຫຍັງເດ້ເນາະ ຜູ້ສາວຊິອັນຫາກັບເຂົ້າກັບນ້ຳສູ່ຜູ້ບ່າວ ມີເມນູຫຍັງເດ້ມື້ນີ້ເນາະ ມີແລ້ວບໍ່? ວ່າຊິຜັດກະເພົາກໍໝົດແຕ່ເຫິງແລ້ວ. ຜັດເບິດແລ້ວຍັງເວົ້າຢູ່ເນາະ ໂອ້ຍ. ໄປເຫັນຫໍ່ມາມ່ານີ້ ໄປເຫັນໃນຕຽງເຂົາລະ ບໍ່ມຸມຕົວນັ້ນລະຂ້ອຍວ່າ. ເອົາ ມື້ໜ້າມື້ໃນຄັນມີໂອກາດກະໄປກິນເຂົ້າກິນນ້ຳຢູ່ເຮືອນເດີ. ໂດຍ. ໄປເຮືອນມາແລ້ວກິນຫຍັງ? ຕຳບັກຫຸ່ງ. ເຮົາກິນຫຍັງກໍ ໃສ່ຕອນປາແດກເດີ. ສີກເດີ. ເອົາ ກໍສ່ຳນັ້ນແຫຼະ ອາຫານບ້ານເຮົາເນາະ. ແນວນັ້ນແຫຼະ ຢູ່ພຸ້ນກໍກິນແນວນີ້. ຕຳບັກຫຸ່ງ ແກງໜໍ່ໄມ້ ເບິດເທົ່ານັ້ນແຫຼະພີ່ນ້ອງເອີຍ ຂອງແຊບບ້ານເຮົາ. ໂດຍ ປະມານນັ້ນ ຢູ່ເຮືອນກໍໄດ້. ໂອເຄຊັ້ນເນາະພີ່ນ້ອງ ສຳລັບຄລິບນີ້ກໍລ່ຳລາແດ່ເດີພີ່ນ້ອງເດີ ພົບເຈີກັນໃນຄລິບໜ້າ ສຳລັບຄລິບນີ້ກໍໄປລະ ສຳບາຍດີເດີເນາະ ໄປ.